ເບິ່ງບັນຍາກາດຊາວບ້ານ ປ່ຽນກັນ. ກິນປີ້ງໝູ. ໂອ້ ອ້າຍໃຫຍ່ເພິ່ນເອົາໄປແລ້ວຕອນໜຶ່ງ ບໍ່ໄດ້ຕິ ຄືຕອນໃຫຍ່ແທ້ເນາະ. ທຳມະຊາດອີ່ຫຼີ. ໂອ້ ໃສ່ຖົງມື. ເອົາໄປຊື້ອັນນີ້ ຂະໜົມ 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 ຊື້ຂະໜົມເດັກນ້ອຍ. ທຳມະດາ ໄດ້ບໍ່ ຍັນ ຈັດນັບເບິ່ງດູ ຄັນບໍ່ພໍຈະໃຫ້ໃໝ່. ນັບບໍ່ພໍເລີຍເພິ່ນກໍ ໃຫ້ເຂົາເຈົ້າສະແດງ ບໍ່ພໍ 30 30 40 ເລີຍ. ກິນຕົ້ມໝູເນາະ. ຄັກແຮງເນາະ ແຕ່ກໍຈອນໄດ້ຕິບເຂົ້າເຂົາເຈົ້າເລີຍ. ລາວວ່າແອບເຂົ້າແບບນີ້ເກັບຄວາມຮ້ອນໄດ້ດີນະ. ອໍ ແມ່ນລະ ເຂົ້າກິນມັນ ມັນ ອໍ ມັນອ່ອນ ມັນບໍ່ມີລົມເຂົ້າເດ້. ແມ່ນ ສຸດຍອດ ບັນຍາກາດຢູ່ດອຍນະ ຕອນແລງ ໂອ້ ກິນນະ. ແມ່ນໃຫ້ຈັບ ໃຊ່ຊິ. ມີຖົງບໍ່? ຖົງຢາງນີ້ ມີແລ້ວ ມີແລ້ວຕິ. ບໍ່ຈະເອົານີ້ໃຫ້ນີ້ ຄ່າກິນຟຣີ. ເອົາ ເປັນຫຍັງນ້ອງຄືຂ້າ ຢູ່ໆຄືຂ້າໝູສູ່ໝູກິນ? ໃຈດີ ໃຈດີ. ຖືກເລກຕິ? ຖືກເລກຫົກໂຕບໍ່? ທຸກຄົນ ຢູ່ໆນ້ອງຊາຍເພິ່ນກໍ ອໍ ເວລາບໍ່ມີຂອງກິນກໍເລີຍຂ້າໝູກິນ. ຢູ່ບໍ່ມີຂອງກິນກໍສຸມກັນ. ອໍ ກໍຄືນ້ອງຊາຍເພິ່ນໃຈດີທຸກຄົນ ບໍ່ມີຫຍັງກິນວ່າຊັ້ນ ຢູ່ໆແລ້ວກໍລົ້ມໝູໂຕໜຶ່ງ ແລ້ວກໍພາໝູພາຄູ່ມາກິນ. ກິນກໍບໍ່ໄດ້ກິນຢູ່ໃສເດ້ທຸກຄົນ ກິນຢູ່ກາງທາງລົດນີ້ເລີຍ ກິນຢູ່ກາງທາງລົດນີ້ເລີຍນີ້. ທາງດ້ານນີ້ກໍແມ່ນເຮືອນ ຫຼືວ່າອົກຫັກ ອົກຫັກແລ້ວ. ໂອ້ ພາລົມມາ ລົມແຮງຂະໜາດ ຈະໄດ້ກັບໄໝບັດນີ້?